ເອົາ ໄປເດີ ໄປເດີ ໄປຕາມສະບາຍເດີ. ໂອ້ ມີນ້ອງໝານຳສອງໂຕ. ເປັນພາສາອີ່ຫຍັງເດ້ບ້ານເຮົາ? ກະຫຼ່ຽງແງະ. ກະຫຼ່ຽງແງະ. ໂອ້ ກິນເຂົ້າແນວເອີ້ນແນວໃດ? ຈະເປີຍ. ພາສາລູກນີ້ ຈະເປີຍນີ້ ຈະໂດຍ. ຈະໂດຍ. ແປວ່າກິນເຂົ້າໃດ໋ ຈະໂດຍ ຫຼື ຈະເປີຍນີ້. ໝູ່ບ້ານນີ້ກໍມີເອກະລັກຂອງ ອ້າວ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ຄົມຢູ່ໃນໝູ່ບ້ານຈະຣອກເດີທຸກຄົນເອີຍ. ນີ້ເປັນໝູ່ບ້ານໜຶ່ງທີ່ວ່າໜ້າຢູ່ໜ້າທ່ຽວ. ໂອ້ ບັນຍາກາດນີ້ທຸກຄົນເອີຍ. ດຽວຄົມຊິພາເຂົ້າໄປຢູ່ຂ້າງໃນບ້ານອີກເດ້. ນີ້ ອັນນີ້ຄືບັນຍາກາດທີ່ວ່າອ້ອມໆບ້ານຂອງເຂົາເຈົ້າທຸກຄົນ. ນີ້ ສຸດຍອດເລີຍເດ້ເນາະ. ເປັນເຮືອນດັ້ງເດີມ ເຮືອນຊົນເຜົ່າ ແຕ່ວ່າບໍ່ຮູ້ພາສາຫຍັງເຂົາເວົ້າທາງນີ້. ກະຟັງແລ້ວກະໜ້າຈະປາກເວົ້າກັບຄົມເຜົ່າກະໂດກະແຕກຕ່າງກັນ ເພາະຢູ່ເມືອງກະລຶມນີ້ມີຫຼາກຫຼາຍພາສາ ຄືຢູ່ສາລະວັນເຮົາຄືກັນ. ໄປ ເປັນແນວໃດກັນ ເຮົາກໍຊິຂຶ້ນທາງນີ້ເນາະ. ໂອ້ ເຮືອນຫຼັງບັກໃຫຍ່ ຫຼັງສູງໆ. ສ່ວນຫຼາຍທາງອັນນ່າ ເມືອງກະລຶມ ແຂວງເຊກອງເຮົາ ຫຼື ເມືອງດາກຈຶງ ເຂົາເຈົ້າມີສະຫຼາກກວນເນາະ. ມັນເປັນເອກະລັກຂອງຊົນເຜົ່າ ຂອງຮີດຂອງປະເພນີເຮົານະ ວັດທະນະທຳເຮົາ ກະມີກວນຢູ່ເທິງພຸ້ນ. ແຕ່ວ່າຊົນເຜົ່າຕາໂອ້ຍ ຊົນເຜົ່າກະໂດ ຊົນເຜົ່າປາໂກະ ກະບໍ່ມີໃດ໋ ບໍ່ມີສາລາກວນ ຫຼືວ່າຢູ່ກາງບ້ານ ເຮັດຮີດໃຜຮີດມັນຢູ່ເຮືອນ. ນີ້ ອັນນີ້ເປັນໝູ່ບ້ານຂອງເຂົາເຈົ້າ ເປັນອີກໂຊນໜຶ່ງຢູ່ລຸ່ມ ແຕ່ວ່າໝູ່ບ້ານໃຫຍ່ກໍຄືໄປຂ້າງໃນ ໃນບ້ານກໍຂ້າງໃນພຸ້ນແຫຼະ. ເຮົາຊິຍ່າງເລາະຫຼິ້ນ ແລ້ວກໍຊິໄປຂອບໃນບ້ານເພິ່ນເນາະ. ໂອ້ໂຫ ຂຶ້ນໄປທຸກຄົນ. ໝູ່ບ້ານນີ້ກໍມີເອກະລັກຂອງບ້ານເຮົາ ນີ້ ໂອ້ ສຸດຍອດເນາະ. ຍາມເຮັດບຸນສິນກິນທານກະຄັກເນາະ ຟ້ອນຢູ່ນີ້ເນາະ. ບ້ານເຮົາມັນບໍ່ມີສາລາກວນແບບນີ້. ເວລາເຮັດງານລະປືບ ງານບຸນປະເພນີກໍເຮັດຢູ່ເຮືອນໃຜເຮືອນມັນ. ອັນນີ້ເຮົາເຮັດແບບລວມບ້ານເລີຍເນາະ. ເວລາຮອດເດືອນອີ່ຫຍັງ ເດືອນ 3 ບໍ່ ເຂົາເຮັດບໍ່ ບຸນງະອີ່ຫຍັງນະ. ນີ້ແຫຼະ ເວລາເດືອນ 3 ບຸນງະເຂົາຊິເຮັດຢູ່ນີ້ໄດ໋ ແລ້ວເຂົາຊິໃສ່ແບບຊຸດຊົນເຜົ່າໄດ໋ທຸກຄົນ. ໂອ້ ສຸດຍອດ ນີ້ ສະບາຍດີຍະເອີຍ. ສະບາຍດີ. ອາ ມາພາສາແຮ່ນີ້ຍະບໍ່? ຍະ ຍະ ຍະ. ຍະ. ໂອ້ ພາສາເກົ່າ ພາສາ ສະໄໝໃໝ່ ພາສາອາຍະ ອາຍະ. ພາສາເກົ່າ ພາສາກະໂດ ກະໂດ. ແຮ່ພາສາມາແຮ່ ພາສາແງະ ພາສາແງະ. ໂອ້ ເຮົາກຳລັງຖາມເຂົາເຈົ້າເນາະ ພາສາເຂົານີ້ ແມ່ເຖົ້າ ຫຼືວ່າຍ່າຮ້ອງໃດໆ ກໍອາຍະຄືກັນ ຢ່າຄາຍຄືພາສາຄົມເຜົ່າກະໂດໄດ໋ທຸກຄົນ. ເຢີ ເຢີ ຈະໂດຍ ເຢີ ເຢີ ແຮະ ເຮົາເວົ້າພາສາ ອ້າວ ເຂົ້າໃຈເນາະ ພາສາເຮົາເນາະ ເຂົ້າໃຈເນາະ. ເຂົາເຂົ້າໃຈ ຈະເປີຍພາສາທາງນີ້ເນາະ. ພາສາລູກນີ້ ຈະເປີຍນີ້ ຈະໂດຍ ຈະໂດຍ. ແປວ່າກິນເຂົ້າໄດ໋ ຈະໂດຍ ຫຼື ຈະເປີຍນີ້ ໄດ້ອີ່ຫຍັງເລີຍຈະເປີຍ? ຈະໂດຍ. ເອົາມາ ເອົາມາ ບ່ອນຈາ ເອົາມາ. ດອງ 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 ເປັນຊະນະເຢັບ ດອງ. ໂອ້ ບັງ ອາບັງ ອາບັງ. ຄືເຂົາເຈົ້າ ເຮົາຖາມໄດ້ອີ່ຫຍັງຂອງກິນ ເຂົາວ່າມີໜໍ່ໄມ້ ໂຕນີ້ແຫຼະແຊບເນາະ ໜໍ່ໄມ້ນີ້ເນາະແຊບ ແຊບບັງ ແຊບບັງ. ອາມາ ແຕ່ໜໍ່ໄມ້ນີ້ແຊບແຫຼະ ຢ້ຽມເລີຍເດີ. ພາສາແຮ່ນີ້ແຊບນີ້ເຮົາເອີ້ນໄດ້ແມ່? ແຢັບ ແຢັບ. ພາສາຄືເອີ້ນອ່ຽມ ອ່ຽມ. ນີ້ແຫຼະ ເຮົາຕ້ອງຮຽນຮູ້ ໄປທາງໃດຕ້ອງໄດ້ຮຽນຮູ້ວັດທະນະທຳ ໄດ້ຮຽນຮູ້ພາສານະ. ເພື່ອອີ່ຫຍັງ? ເພື່ອເຮົາທັກທາຍສະບາຍດີ ເພື່ອຮັກແພງເຂົາແຫຼະທຸກຄົນເອີຍ. ເອົາ ທຸກຄົນ ເຮົາຊິຂໍເລາະອ້ອມຮອບໝູ່ບ້ານເຮົາ ເບິ່ງວິຖີຊີວິດ ກໍຄືວ່າແຫຼະ ຍາມຕອນນີ້ຊາວບ້ານເພິ່ນບໍ່ໄດ້ຢູ່ ບໍ່ໄດ້ໂອ້ລົມນຳເຂົາ ບໍ່ໄດ້ສ້າງບັນຍາກາດເຮຮານຳເຂົາ ກໍມີແຕ່ຝາກຕອນທຳມະຊາດ ແລະ ບັນຍາກາດໝູ່ບ້ານເຮົານີ້ ໃຫ້ທຸກຄົນໄດ້ຮັບຊົມໄປກ່ອນ. ປາໂທ້ ນີ້ ຂອງແຕ່ລະເຮືອນ ແຕ່ລະຫຼັງຄານີ້ກະບໍ່ທຳມະດາ ມັນເປັນເອກະລັກຂອງຊາວບ້ານເຮົາ. ໂຢ້ ເດັກນ້ອຍຂຶ້ນເອົາໝາກຂາມ ລະວັງຕົກເດີ ຫຳນ້ອຍເອີຍ. ນີ້ ທາງລຸ່ມພຸ້ນ ບ້ານເຮົາກໍໄປພຸ້ນ ໂຊນໄປຂ້າງໜ້າ. ອັນນີ້ເຮົາອອກເມືອງກໍໄດ້ໄດ໋. ເຮົາເມື່ອກີ້ບໍ່ຮູ້ທຸກຄົນເອີຍ ບໍ່ຮູ້ ບໍ່ໄດ້ເອົາລົດຈັກເຂົ້າມານີ້ ປະຢູ່ນອກພຸ້ນ. ນີ້ ໂອ້ ມັນຍ້ອນແສງ ກໍເຮັດໃຫ້ມືດ ຕ້ອງຂໍໂທດຂໍອະໄພຫຼາຍໆທຸກຄົນເອີຍ. ປ້າ ເຮົາບໍ່ຮູ້ ໝູ່ບ້ານເຮົາແຫ່ງນີ້ກະຈັກຄອບຄົວເນາະ ແຕ່ວ່າເຂົາເຈົ້າເວົ້າເປັນພາສາຊົນເຜົ່າເດ້. ສຸດຍອດເລີຍເນາະ. ກໍບໍ່ມີອີ່ຫຍັງຫຼາຍເດ້ທຸກຄົນ ມີແຕ່ຮັບບັນຍາກາດໄປກ່ອນ. ອັນນີ້ຄືອ້ອມຮອບໃນໝູ່ບ້ານເຮົານະ. ໂອ້ ສຸດຍອດ. ໄດ້ຍິນເຂົາເຈົ້າວ່າມີງານດອງໃນໝູ່ບ້ານແຫ່ງນີ້. ສະບາຍດີ ເພິ່ນໄປແລ້ວ. ເຂົາບໍ່ເຄີຍເຫັນຄົມເຜົ່າກະໂດ ເຂົາກໍຊິຢ້ານເນາະ. ເອົາ ເຮົາຊິຂຶ້ນໄປທາງນີ້ກ່ອນ. ເບິ່ງນີ້ໄຄແນ່ ເມື່ອກີ້ນີ້ມັນຍ້ອນແສງ. ໂອ້ຍ ບັນຍາກາດນີ້ ຄືວ່າເຮົາໄປໃສມາໃສ ເດີນທາງອີ່ຫຍັງສະດວກສະບາຍ. ມີສັນຍານໃດ໋ ໃນບ້ານນີ້ ມີສັນຍານເປັນທີ່ຮຽບຮ້ອຍແຮງຢູ່ ຫຼິ້ນເນັດ ຫຼິ້ນອີ່ຫຍັງກໍໄດ້. ນ້າບ່າວເພິ່ນມາແຕ່ໃສບໍ່ເດ້ເນາະ. ເຈົ້າ ສະບາຍດີ. ໂອ້ ມາແຕ່ເມືອງຫວາ? ໂອ້ ເພິ່ນເຮັດງານດອງບໍ່ເດ້ຕົວນັ້ນເນາະ? ແມ່ນໆ. ໂອ້ ແຕ່ເຮົາມາບໍ່ທັນເນາະ ຖ້າບໍ່ນີ້ຄັກແລ້ວ. ເພິ່ນມີງານດອງ ເປັນແບບປະເພນີຂອງຊົນເຜົ່າເຮົາ. ຄົມຢາກເບິ່ງແບບງານແຕ່ງຂອງຊົນເຜົ່າ ແບບປະເພນີຂອງແຕ່ລະງານນີ້ ມັນມີຄວາມແຕກຕ່າງກັບຊົນເຜົ່າລາວລຸ່ມໃດ໋. ມັນເປັນເອກະລັກຂອງເຮົາ. ຕອນນີ້ຄືຊິແລ້ວແລ້ວເນາະ? ຍັງ ຍັງ ຍັງຢູ່ບໍ່? ກຳລັງເລີ່ມເລີຍ ກຳລັງເລີ່ມ. ແມ່ນ. ການສູ່ຂໍບ່າວສາວກໍຮຽບຮ້ອຍເນາະ ການປົງເງິນປົງຄ່າດອງຫຍັງເປັນທີ່ຮຽບຮ້ອຍແລ້ວຕອນນັ້ນເນາະ? ຮຽບຮ້ອຍແລ້ວ. ຍັງແຕ່ເຮັດຮີດກິນ ມ່ວນຊື່ນຕອນນັ້ນແຫຼະເນາະ. ເສຍດາຍແຕ່ ເສຍດາຍທຸກຄົນ. ເອົາໆ ບໍ່ເປັນຫຍັງ. ເທື່ອໜ້າເຮົາມີໂອກາດ ແລ້ວກໍຊິໄດ້ ຫວັງວ່າຊິໄດ້ພົບພໍ້ ຊິໄດ້ມ່ວນຊື່ນນຳຊາວບ້ານເຂົາທຸກຄົນເອີຍນະ. ຕອນນີ້ກະເບິ່ງບັນຍາກາດຊາວບ້ານເຮົາກ່ອນ ເລື່ອງວິຖີຊີວິດກໍຄືວ່າແຫຼະ. ເຂົາກໍຊິໃສ່ເປັນນ້ຳປະປາບໍ່ເດ. ອັນນີ້ແຫຼະເປັນສາລາຄວນ ຄືເຮືອນຂອງຊົນເຜົ່າຂອງເຂົາ ທີ່ເຂົາລົບລ້າງບໍ່ໄດ້ ເຂົາຍັງໃຫ້ເຫັນໄດ໋. ມັນເປັນປະເພນີ ບາງທີລູກຫຼານເກີດຂຶ້ນມາກະບໍ່ຈື່ເຮືອນຍະຍໍພໍ່ແມ່ເຂົາ. ອັນນີ້ເປັນເອກະລັກ. ສ່ວນຫຼາຍລຸ້ນເຫຼນລຸ້ນຫຼານລຸ້ນລູກນີ້ກະຊິເປັນເຮືອນແບບນີ້ໄດ໋. ແຕ່ວ່າຍັງມີໃຫ້ເຫັນກໍຄືສາລາຄວນ ຄືເວົ້າຫັ້ນແຫຼະທຸກຄົນ. ອັນນີ້ເປັນເອກະລັກຂອງຊົນເຜົ່າເຂົາເຈົ້າ. ສະບາຍດີ ເພິ່ນມີງານ. ເຈົ້າ ເຈົ້າ ເພິ່ນມີງານຢູ່ຫັ້ນທຸກຄົນ. ເຮົາຊິຂໍຍ່າງໄປກ່ອນ. ໄປຢູ່ຫັ້ນກໍມີແຕ່ກຶກພຸ້ນແຫຼະ. ເອົາ ເອົາ ເອົາ. ສ່ວນຫຼາຍຖ້າເຮົາມາທາງນີ້ ເຮົາກໍຊິເຫັນເຂົາເຈົ້າສູບກອກຫຼາຍ. ຮະ? ໂອ້ ສຸດຍອດເທົ່ານັ້ນແຫຼະ ຄວາມມ່ວນ ບັນຍາກາດນີ້ ຫາໃສບໍ່ໄດ້. ຂ້ອຍເຫັນຜູ້ສາວງາມຢູ່ນີ້ເດ້. ເຮີ້ຍ ຜູ້ສາວງາມອີກແລ້ວ. ມີຖາມນ້ອງຊາຍເພິ່ນນີ້ລະຢາກຮູ້. ເອີຍ ແລະບາດນີ້ມີຜູ້ສາວງາມຢູ່ພຸ້ນເພິ່ນວ່າ. ເອົ້າ ຄືວ່າແຫຼະ ເປັນແຕ່ລະໝູ່ບ້ານມັນກໍຕ້ອງມີນາງເອກຂອງໃນບ້ານຫັ້ນແຫຼະ. ຮັບຊົມບັນຍາກາດໄປກ່ອນທຸກຄົນ. ໂຕເທົ່າໃດ? ກໍແປພາສາລາວໄປເປັນໃດ? ລູກບໍ່ຮູ້ເດ້. ພໍ່ເຖົ້າມາແຕ່ໃສເນາະ ໃນນັ້ນເນາະ? ແຕ່ໄຮ່ ມາແຕ່ໄຮ່ ໄກບໍ່ໄຮ່ເຮົາ ໄກບໍ່? ເອົາໃກ້ໆ ຫັ້ນ ໃກ້ໆ ອັນນີ້. ເປັນຈັ່ງໃດແຫຼະ ເຂົ້ານ້ຳທາງປາປີນີ້ງາມຢູ່ພໍ່ເຖົ້າ? ບໍ່. ບໍ່ງາມປີນີ້. ແລະເຮັດຈັ່ງໃດຈຶ່ງໄດ້ກິນກຸ້ມເນາະ? ເພິ່ນມາແຕ່ໄຮ່. ອັນນີ້ອອກມາຂ້າງນອກໜ້ອຍໜຶ່ງ. ໂອ້ ບໍ່ຮູ້ວ່າບ້ານເຮົາຊິຈັກຄອບຄົວເນາະ? ບໍ່ນະວ່າບ້ານເຮົານີ້ຈັກຄອບຄົວບໍ່ໄດ້ເນາະ? ຫຼາຍຄອບຄົວບໍ່? 74. ໂອ້ 74 ອໍ ປາກເວົ້າເປັນພາສາບ້ານເຮົາເລີຍເນາະ? ແມ່ນ. ເປັນພາສາອີ່ຫຍັງເດ້ບ້ານເຮົາ? ກຣຽງແງະ. ກຣຽງແງະ. ໂອ້ ກິນເຂົ້າແນວເອີ້ນແນວໃດ? ຈະເປີຍ. ໂອ້ ແນວນັ້ນເນາະ. ກິນເຂົ້າກໍຈະເປີຍ ພາສາກຣຽງແງະເພິ່ນວ່າ. ໂອ້ຍ ບ້ານໃຫຍ່ອະລັງການ ແຕ່ວ່າເຮົາເລາະບໍ່ເບິດທຸກຄົນ. ກັບໃຫ້ພີ່ນ້ອງແລະກະຮັບຊົມພຽງເທົ່ານີ້ກ່ອນ. ນີ້ ເຮົາຊິເລາະລົງອີກກ່ອນນະ. ອຶບ ອຶບ. ໂອ້ຍ ໃນປະເທດລາວເຮົາກໍມີຫຼາກຫຼາຍພາສາທຸກຄົນ. ກິນເຂົ້າກໍຈະເປີຍ ຫຼາກຫຼາຍຊົນເຜົ່າ. ໂອ້ ເສັ້ນທາງລົງນີ້ບັກສູງເນາະ. ເວລາຝົນຕົກກໍພະລາດລົມ ລົມໄດ້ຕົວນີ້ໄດ້ ເຮົາຕ້ອງໄປລະມັດລະວັງທຸກຄົນ. ອຶບ ນີ້ ເຂົ້າສູ່ບ່ອນຈອດລົດຈັກຄືນບາດນີ້. ອຶບ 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 ເຮີ້ຍ ອ້າວ ເຮົາຍ່າງມາຟາກພີ້ອີກ. ຊິມີໝູ່ບ້ານບໍ່ເດ້ ໄປທາງນີ້ເນາະ. ເອີຍ ສຸດແລ້ວ ບໍ່ມີໝູ່ບ້ານ. ທາງນີ້ມີໝູ່ບ້ານບໍ່ ໄປແລ້ວເນາະ? ບໍ່ມີ. ເອົາແລ້ວທຸກຄົນ ຈັ່ງໃດຊິພາທຸກຄົນຫຼົງທາງເບິດດຽວນີ້. ອັນນີ້ແມ່ນໂຮງຮຽນບໍ່? ແມ່ນໆ. ອໍ ຢູ່ນີ້ມີໂຮງຮຽນ. ນຶກວ່າຊິໄປທາງພຸ້ນ ຖ້າຊາວບ້ານເຂົາບໍ່ບອກນີ້ແລ້ວ ຄົມຊິພາພີ່ນ້ອງລົງປ່າໄປແລ້ວ ມາຫຼິ້ນມາທ່ຽວ ກາຍມາເຂົ້າປ່ານີ້. ເອົາໆ ກັບມາ ກັບມາ ກັບມາ. ຮູ້ສຶກແບບເລີ່ມອຸ່ນໆແລ້ວ ມື້ເຊົ້ານີ້. ໂອ້ ມາທາງເມືອງກະລຶມ ໜາວໃດ໋. ໂອ້ ກະຈະນ້ອຍ ໆ ໄປຊ້ອນຮວກ ໂອ້ ໄປຊ້ອນຫຍັງ. ໂອ້ ໄປຊ້ອນຮວກ ໄປຊ້ອນອີ່ຫຍັງ ກະໃສ່ໂຕນີ້. ໃສ່ ໂອ້ ແນວນັ້ນເນາະແມ່ເນາະ. ສ່ວນຫຼາຍທາງບ້ານເຮົາກໍມັກສູບກອກຄືກັນເນາະແມ່ເນາະ. ບ້ານເຮົາມັກສູບກອກເດ້ລູກ. ໂຕນີ້ກອກຢາສູບ. ໂອ້ ໃສ່ຢາບ້ານປານນີ້ ໃສ່ຢາບ່ອນນີ້ ຢາສູບເນາະ. ແນວນີ້ ເຂົາໃສ່ໜ້ອຍດຽວໜຶ່ງເນາະ ບໍ່ແມ່ນຊິເຕັມເນາະ. ເຕັມ ຢາສູບແລ້ວບັດນີ້. ໂຕນີ້ຢາສູບເນາະ ດຳໆ. ບໍ່ ບໍ່ແມ່ນ. ເອົາ ຄັນເຈົ້າຢາກຖ່າຍຮູບ ຢາມາຈຸ. ໂອ້ ຢາມາຈຸກ່ອນ. ນີ້ແມ່ເພິ່ນຊິສູບກອກ. ເຮັດຫຍັງກິນ? ບໍ່ມີແນວກິນ ບໍ່ມີແນວກິນ. ເຂົ້າກິນກໍອົດ. ເຂົາຢູ່ຖຽງຢູ່ນີ້. ແຕ່ເວລາທ່ຽງໆນີ້ເພິ່ນກໍຊິຜູກເປໃນນີ້ນອນ ຄັກສຳບາຍທຸກຄົນເອີຍນີ້. ໂອ້ ບໍ່ໄດ້ຢູ່ວ່າຢູ່ ໄປເຮັດຫຍັງເຫຼັກອັນນີ້ພໍ່? ໂດຍ ຊິໄປສານ ເຮັດແນວສານບໍ່? ບໍ່ ໃສ່ນີ້. ໂອ້ ຊິງັດຕົວນັ້ນເນາະ. ແມ່ນ. ເອົາ ອັນນີ້ກໍແມ່ນຖຽງເຮົາບໍ່ ຫຼືວ່າເປັນເລົ້າເຂົ້າ? ເລົ້າເຂົ້າ ເລົ້າເຂົ້າ. ໂອ້ ຄິດວ່າເປັນຖຽງທີ່ເຂົາເຈົ້າໄດ້ຢູ່ນີ້ ບໍ່ແມ່ນ. ນີ້ບ່ອນທີ່ເຂົາຢູ່ ເຂົານອນຢູ່ ກິນນອນຢູ່ນີ້. ໂອ້ ອັນນີ້ຄືວິຖີຊີວິດຂອງຊາວບ້ານນະ. ເປັນບັນຍາກາດທີ່ວ່າເປັນຕອນທ່ຽງໆ. ໂອ້ຍ ແດດຈັດຕອນນີ້ ຮ້ອນ. ນີ້ ໂອ້ ແມ່ເຖົ້າ ສູບກອກໃນນີ້ເນາະ. ມັນເປັນເອກະລັກຂອງຊົນເຜົ່າກຣຽງເນາະ ເຮົາເນາະ. ເຂົາສູບກອກ ປາໂຕ ເດ້. ເປັນຕາມ່ວນແທ້. ເຮົາບໍ່ໄດ້ໃສ່ນ້ຳຕານບໍ່? ນ້ຳຕານ ນ້ຳຕານຢູ່ໃນຢາສູບເນາະ. ເອີ ຢູ່ໃນນີ້ນ້ຳຕານ. ໂອ້ ແຕ່ວ່າສູບບໍ່ໄດ້ເອີຍ. ໂອ້ ເອີ ເພິ່ນຄືຊິໃສ່ນ້ຳຕານແດ່ເລັກນ້ອຍ ຖ້າວ່າຄືແມ່ເພິ່ນວ່າແຫຼະ ຖ້າບໍ່ນີ້ສູບບໍ່ໄດ້. ນີ້ ອັນນີ້ຄືຢາສູບທີ່ເຂົາເຈົ້າປູກ ຫຼືວ່າໂບລີເດ້ທຸກຄົນ. ເອົາ ນີ້ ອາຍຸຈັກປີແລ້ວແມ່? ແມ່ບໍ? ແມ່ນ. ໂອ້ຍ ເກົ່າເອີຍເນາະ. 58 ປີ. 58 ປີແລ້ວ. ເອີ ໂອ້ ເອົາ ຢູ່ດີມີແຮງແຂງແຮງເດີ. ນ້ຳກໍຕົງນ້ຳຝົນເລີຍເນາະ ໃສ່ເນາະ. ເອີ ເປັນ ຍາກລູກກະຢູ່ເມືອງໃໝ່ຫັ້ນ. ໂດຍ ໂອ້ ປາຄືຊິມີຫຼາຍ. ປາມີຫຼາຍບໍ່ຢູ່ນີ້ບໍ່? ກາເຟ ເອີ ເອີ ເມືອຫຍັງຈອກ? ແຮ່. ເກາະແຮ່. ໂອ້ ເຂົາໄປໄຮ່ ໄກບໍ່? ໄຮ່ເຮົາໄກບໍ່? ໄກທາງພຸ້ນບໍ່? ຢອງ ແຮ່ໄໝ? ຢອງອາແຮ່. ໂອ້ ເອີ ໝໍ້ກອກໄມ້ແຕະ. ເອີ ອັນນີ້ຢາສູບ. ເອີຍ ຄືຫອມກຸ້ມໆໆຢູ່ເນາະ. ເອີ ຢ້ານໄຟມັນຕົກ ແລ້ວກໍເລີຍເອົາໃບໄມ້ນີ້ປົກ. ເອີ ເອີ ອາມາຍາຢອກແຮ່ ເປີອີດປອສ. ເອີ ເຂົາໄປເອົາຫຍັງກໍ ໄປເອົາຟືນກະຫະ. ເອີ ໄປເອົາແລ້ວ ໄປເອົາໜໍ່ໄມ້. ເອີ ໄປເກັບຜັກ. ຊາວບ້ານເຂົາໄປເກັບຜັກ ໄປເກັບໝາກເອີ ໝາກອີ່ຫຍັງຕ່າງໆ ທຸກຄົນເອີຍ. ໂອ້ ນ້ຳໄຫຼ ນ້ຳນີ້ມີປາໃຫຍ່ໆບໍ່? ມີບໍ່? ບໍ່ມີແລ້ວ. ມີ ໂອ້ ປາໃຫຍ່ຊ່ຳນີ້ເນາະ. ເອີ ຄັກເອີຍ ແນວນີ້ເນາະ ຫາປາຫາປູເນາະ ຊ່ຳນີ້ເນາະ. ປາຄືວ່າມີບັກຫຼາຍໆ. ເອົາ ເທື່ອໜ້າເທື່ອໃນເຮົາມາພັກມາເຊົາຢູ່ນຳຊາວບ້ານເຂົາ ແລ້ວກໍຊິມາຫາປູຫາປາ ພາເຂົາເຈົ້າກິນເຂົ້າກິນນ້ຳນຳກັນນະທຸກຄົນເອີຍ. ເອົາ ໄປເດີ ໄປເດີ ໄປຕາມສະບາຍເດີ. ໂອ້ ມີນ້ອງໝານຳສອງໂຕ. ອັນນີ້ຄືໝູ່ບ້ານຂອງເຂົາເຈົ້າ ເຮົາຊິເຂົ້າໄປນີ້ທຸກຄົນ. ນີ້ເສັ້ນທາງນີ້ ໂອ້ ຄັກສຸດເດ້ເນາະ. ເອີ ຂ້າມຂົວໂຕນີ້ໄດ໋. ອຸ້ຍ ບັນຍາກາດທຸກຄົນເອີຍ ບັນຍາກາດນີ້ ຂ້າມຫ້ວຍຂ້າມນ້ຳນີ້ແຫຼະ. ປູປາຄືຊິອຶດ ບໍ່ອຶດບໍ່ຢາກຫັ້ນແຫຼະເນາະ. ເອີ ໄປ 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 ເຮົາຊິເຂົ້າໄປຢູ່ໃນໝູ່ບ້ານເຂົາເລີຍໄດ໋. ເອີ ອັນນີ້ເທົ່າໃດນີ້? 10 ພັນ. 10 ພັນ. ເອີ ເອົາອັນໜຶ່ງ. ກ້ວຍບໍ່? ກ້ວຍເອົາ. ເອີ ເອົາ ອີ່ມມາ ເປະຕວນ ເພາະລາວເອົາໂຕນີ້ແລ້ວ. ເອີ ເອົາ ນັ່ງກິນກ່ອນ ພັກຜ່ອນກ່ອນ. ເມື່ອຍເນາະ. ເອີ ເຮັດຫຍັງຢູ່ຫັ້ນ? ເຮັດຫຍັງຢູ່? ເບິ່ງ ຊິໄປເບິ່ງ ເບິ່ງໄດ້ບໍ່? ອາມາຍາຕາ ເພິ່ນ ໄປເບິ່ງເພິ່ນເຮັດຫຍັງຢູ່ບໍ່ເດ້. ປ້າ ເອົາ ປົບແຫຼະ ແຕະອາ ອີໝໍກະນາລຸກລອຍ ອີໝໍແຍະກະນາລຸກເຈົ້າ. ເພິ່ນໜີໄປແລ້ວທຸກຄົນເອີຍ. ບ້ານເຮົາຍັງບໍ່ມີໄຟເນາະ ໃສ່ແນວນີ້ເນາະ. ອັນນີ້ເຂົາຍັງບໍ່ທັນໄດ້ມີໄຟ ເຂົາເຈົ້າກໍເລີຍໃສ່ເອົາແບບໄຟແສງໂຊລາເຊວ. ໂອ້ ນອນພັກຜ່ອນ ຕ້ອງໃສ່ເບົາໆ ສຽງເດັກນ້ອຍຈັ່ງໃດ ເຂົາ ມັນໄດ້ຍິນເຮົາ ລາວຕື່ນເດ້. ອຶບ ເດັກນ້ອຍນອນບໍ່? ອໍ ເດັກເຂົານອນ. ເອົາ ໂອ້ ຄົນກຳລັງລົມແຊວໆຢູ່ທຸກຄົນ. ໂອ້ຍ ຄູ່ສະອອນທຳມະຊາດນີ້. ເອົາ ບໍ່ລົມດັງ ຈັກໜ້ອຍເດັກນ້ອຍຊິຕື່ນ. ໄປ ໄປ. ປໍ ທຸກຄົນ ຊາວບ້ານເພິ່ນໄດ້ອາຫານດີທຸກຄົນເອີຍ. ປໍ ມັນກໍແຊບໆເນາະແມ່ເນາະ. ເອີ ຍິ້ມໄປເປື່ອຍເລີຍ. ແຕ່ນີ້ ເພິ່ນໄດ້ນີ້ ໄດ້ຂອງດີໄດ້ທຸກຄົນເອີຍ. ທຸກຄົນກໍຊິຮູ້ເດ້. ເອີ ທຸກຄົນກໍຊິຮູ້ ອັນນີ້ແມ່ນຫຍັງ ໄດ້ຂອງດີ ອາຫານປ່າ ອາຫານປ່າ. ບໍ່ແມ່ນອາຫານບ້ານໃດ໋. ເອີຍ ແຕ່ຖ້າເຮົາໄດ້ຢູ່ມື້ນີ້ຄືຊິຄັກໆແຫຼະ ທີມງານເຮົາໃດ໋. ແຕ່ວ່າເຮົາບໍ່ໄດ້ຢູ່ ເຮົາຟ້າວເມືອທຸກຄົນ. ເອົາ ມາທາງນີ້ກ່ອນ. ຕົວນີ້ກໍຄືຊິແມ່ນຄອກເປັດບໍ່? ໂອ້ ຄອກເປັດຄອກໄກ່. ໄປທາງນີ້ບໍ່?